안녕하세요, 친구들. ລາວຊື່ຢູເຮັງ. 라오스로 가자. ສະບາຍດີທຸກຄົນ, ມື້ນີ້ອຳພອນຊິພາໄປທ່ຽວລາວເດີ, ມາເບິ່ງນຳກັນເລີຍ. ຕອນນີ້ອຳພອນກໍມາຮອດຫໍອະນຸລຽບຮ້ອຍແລ້ວທຸກຄົນ. ເປັນຈັ່ງໃດ ງາມບໍ່? ແລ້ວເຮົາກໍຍ່າງມາເບິ່ງນ້ຳພຸກັນເລີຍ. ອາກາດກໍເຢັນໆທຸກຄົນ. ມື້ນີ້ມັນເປັນມື້ວັນຈັນ ຄົນກໍເລີຍບໍ່ຫຼາຍ, ໂລ່ງໆສະບາຍເລີຍທຸກຄົນ. ໃຜເຄີຍໄດ້ມາແດ່ບໍ່ເນາະ? ໃຜເຄີຍໄດ້ມາແລ້ວກໍຄອມເມັນມາເດີ. ໃຜຍັງບໍ່ເຄີຍໄດ້ມາເນາະ ກໍເຊີນມາທ່ຽວເລີຍ. ງາມ ເຢັນ ສະອາດສະອ້າງດີ. ແຖວນີ້ກໍຈະເປັນຄຣີມຂອງເດີພີ່ນ້ອງເດີ. ໃຜເຄີຍມາແດ່ບໍ່? ໃຜຍັງບໍ່ເຄີຍມາແລ້ວມາທ່ຽວເດີ. ຕອນນີ້ອຳພອນກໍຍ່າງມາ, ອຳພອນມາທ່ຽວເປັນມື້ວັນຈັນເນາະ, ຄົນກໍເລີຍບໍ່ຫຼາຍປານໃດ. ຄັນເປັນມື້ວັນເສົາວັນອາທິດຄົນຈະຫຼາຍ. ຫຼັງຈາກໄປທ່ຽວມາເມື່ອຍເນາະ, ອຳພອນກໍເລີຍມາພັກຢູ່ໂຮງແຮມ, ໂຮງແຮມແຖວທາດດຳ, ໂຮງແຮມຫ້າດາວ. ໂຮງແຮມນີ້ເພິ່ນກໍລ້ຽງເຂົ້າເນາະ, ຕື່ນເຊົ້າມາພວກເຮົາກໍມາແວະກິນເຂົ້າເຊົ້າ. ໂຮງແຮມເພິ່ນກໍອາຫານຫຼາຍໆ ພີ່ນ້ອງ. ຜູ້ໃດມາພັກໂຮງແຮມນີ້ບໍ່ຜິດຫວັງແນ່ນອນ. ອາຫານມັນເປັນ 20-30 ຢ່າງ. ອາຫານແຊບໆ ສະອາດສະອາດ. ສະຖານທີ່ກໍກວ້າງໆ ມີສະວ່າຍນ້ຳຢູ່ຊັ້ນ 5 ເດີພີ່ນ້ອງເດີ. ຖ້າຜູ້ໃດກາຍໄປກາຍມາ ຢ່າລືມມາແວະ ຢ່າລືມມາທ່ຽວເດີ ປະເທດລາວ ງາມອີ່ຫຼີ. ດຽວນີ້ປະເທດລາວກະງາມ, ອັນໃດກໍມີຄົບໄປແລ້ວເດີພີ່ນ້ອງ. ຜູ້ໃດຢູ່ຕ່າງປະເທດ ຜູ້ໃດຢູ່ຕ່າງແຂວງກໍລົງມາທ່ຽວນະຄອນຫຼວງວຽງຈັນໄດ້ເດີ. ສ່ວນຮ້ານອາຫານພວກເພິ່ນກະຮັບແຂກໄດ້ເປັນພັນຄົນ, ກວ້າງຂວາງສະອາດ, ມີວິວງາມ, ມີສະວ່າຍນ້ຳພ້ອມ. ໂຮງແຮມລະດັບຫ້າດາວ. ຊ້ຳແມ່ອຳເຄີຍໄປພັກໂຮງແຮມບ່ອນນີ້ ເປັນໂຮງແຮມທີ່ສະອາດ ແລ້ວກໍບໍລິການດີໆ. ເຂົາຫິ້ວກະເປົາຫິ້ວຫຍັງໃຫ້ເນາະ, ບໍລິການດີໆອີ່ຫຼີ. ມີກາຟອກກາເຟໃຫ້ກິນພ້ອມ, ມີຄົບເບິດທຸກຢ່າງ, ມີບ່ອນນວດຮ່າງກາຍພ້ອມ. ເວລາເຮົາໄປທ່ຽວມາເມື່ອຍເນາະ ເພິ່ນກໍຈະນວດໃຫ້ເນາະ, ຄ່າບໍລິການເພິ່ນກໍຫຼຸດໃຫ້ 30 ເປີເຊັນ. ໂຄດກວ້າງຂວາງ ໂຄດສະອາດຫຼູຫຼາໝາເຫົ່າ. ຫຼັງຈາກກິນເຂົ້າເຊົ້າແລ້ວ ແມ່ອຳກໍອອກມາທ່ຽວທ່າງ່ອນເນາະ, ມາທ່ຽວຂົວທ່າງ່ອນເນາະ. ມັນມີແຫຼ່ງທ່ອງທ່ຽວຢູ່ຫັ້ນ ໂຄດງາມເລີຍພີ່ນ້ອງ, ງາມອີ່ຫຼີ. ຂີ່ເຮືອແພ ລ່ອງແພ ຈິບເບຍເຢັນໆ ກິນອາຫານແຊບໆ ເລາະແມ່ນ້ຳເນາະ. ມາເບິ່ງນຳກັນ ງາມອີ່ຫຼີພີ່ນ້ອງ. ຍາມຝົນຕົກ ເຮືອແພມັນກໍຈະຟູຂຶ້ນເທິງພຸ້ນ, ມັນຟູຂຶ້ນຕາມນ້ຳ. ຕອນນີ້ຫັ້ນນ້ຳແຫ້ງ ມັນກໍເລິກລົງລຸ່ມ. ງາມອີ່ຫຼີເດ້ພີ່ນ້ອງ. ໃຜຍັງບໍ່ມາ ກໍລອງມາທ່ຽວລາວເດີ. ຜູ້ໃດໄປຕ່າງປະເທດຫັ້ນນະ ກັບມາຢາມບ້ານແດ່ເດີ. ໄປທ່ຽວເມື່ອຍເນາະ, ລ່ອງເຮືອມາເມື່ອຍ ແມ່ອຳກໍມານັ່ງພັກຜ່ອນຖ່າຍຮູບ, ນັ່ງພັກຜ່ອນ ອາກາດເຢັນໆ ພໍດີຊ່ຳນີ້ຕອນແລງ. ທ່ຽວແລ້ວ ແລ້ວກະຫິວເຂົ້າອີກ ແລ້ວກະມານັ່ງກິນເຂົ້າເນາະ. ຖ້າມັກກະກົດໄລ ຖືກໃຈກະກົດແຊ. ຂໍຝາກຊ່ອງແດ່ເດີ. ບາຍບາຍ.